ເປີດພາບມາບາດນີ້ພີ່ນ້ອງເອີຍ ກໍມາຢູ່ຫ້ວຍຮ່ອງລຳເຊຄືເກົ່າພີ່ນ້ອງ. ມື້ນີ້ມາກັບບ່າວຫວັງສອງຄົນພີ່ນ້ອງເອີຍ ວ່າຊິມາຫາປາພີ່ນ້ອງ. ໂອ້ ປາຄໍ່ປົບພີ່ນ້ອງ ຂຸ່ນເລີຍ. ບ່າວຫວັງເພິ່ນກຳລັງລົງໃສ່ມອງພີ່ນ້ອງເອີຍ ວ່າຊິມາຫາຈົກປາຢູ່ໃນວັງພີ່ນ້ອງ. ເບິ່ງວ່າຊິໂຊກຊິໝານຢູ່ບໍ່ມື້ນີ້ພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າຮັບຊົມຄລິບທາງຊ່ອງບ່າວນາພາເພີນພີ່ນ້ອງເອີຍ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວນາແດ່ເດີ ພີ່ໆນ້ອງໆ. ຝັ່ງລາວຝັ່ງໄທກໍຍິນດີພີ່ນ້ອງເອີຍ ຫຼືວ່າຕ່າງປະເທດກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນາ. ວ່າຊິມາຫາປາພີ່ນ້ອງ ໃສ່ມອງວຽນ ໃສ່ນ້ຳວັງ ແລ້ວກໍຫາຈົກນຳແຄມຝັ່ງພີ່ນ້ອງ. ເບິ່ງວ່າຊິໄດ້ປາຢູ່ບໍ່ມື້ນີ້. ເບິ່ງບ່າວຫວັງເພິ່ນລົງໃສ່ມອງພີ່ນ້ອງ. ດຽວບ່າວນາລົງນຳຫຼັງ ຊິລົງຫາຈິກຕີນມອງກ່ອນພີ່ນ້ອງເອີຍ. ເພາະວ່າມອງເຮົາມັນກະບໍ່ເລິກ ມອງສັ້ນມອງຕື້ນພີ່ນ້ອງ. ໄມ້ສັງ ໄປ ບາດນີ້ພີ່ນ້ອງເອີຍ ໄປເບິ່ງໄປຊົມນຳກັນ ບ່າວນາບ່າວຫວັງ ວ່າຊິໄດ້ປາຢູ່ບໍ່ມື້ນີ້ ພໍໄດ້ກິນເຫັດໄດ້ບໍ່ສ່ຳນັ້ນ. ໄປ ບາດນີ້ພີ່ນ້ອງ ພີ່ນ້ອງເອີຍ ອາກາດແຮງໜາວ ແດດບົດ ແດດບົດຢູ່ນີ້ ຊິໄຫວບໍ່ລົງນ້ຳມື້ນີ້ພີ່ນ້ອງເອີຍ. ຮະ ໂອເຄ ປາຄໍ່ ເອົາຕິ. ໂອ້ ເສຍດາຍເລີຍ ໂຕບັກໃຫຍ່. ມັນບໍ່ໄດ້ເຂົ້າມອງບໍ່? ມັນບໍ່ໄດ້ເຂົ້າມອງບໍ່? ປາບໍ່? ເອີ ຈັກມັນມາແຕ່ໃສ. ໂອ້ ໜາວ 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 ຊິມາຕີນເຜິ້ງເບິດເລີຍແຖວນີ້. ໂອ້ຍ ຈິກຕີນມອງກ່ອນພີ່ນ້ອງເອີຍ. ຫີນກໍບໍ່ມີແຖວນີ້ ຫາຫີນ ຫາຫີນ ຫີນກໍມີແຕ່ໜ່ວຍນ້ອຍໆ ຊິຢູ່ບໍ່ ຈິກຕີນມອງເບິ່ງ. ປູປາກໍບໍ່ຄ່ອຍມີລະພີ່ນ້ອງເອີຍ ຫຼາຍແຕ່ເຂົາເຈົ້າຊັອດ ຫາກິນແບບຊັອດນີ້ ປາປູກໍດັບ ຫາໂດຍມືເປົ່າແບບເຮົາໃຊ້ແຕ່ແບບນີ້ນີ້ ຫາຍາກພີ່ນ້ອງເອີຍ ສ່ຳຊິໄດ້. ເປີດແລ້ວ ໂອ້ຍ. ໂອ້ ໜາວຂະໜາດພີ່ນ້ອງເອີຍ ຫາກໍລົງເລີຍ. ເດ້ ຫາຫີນກ່ອນພີ່ນ້ອງເອີຍ ຕີນມອງເຜິ້ງເກືອບເມືອກີ້. ເດິກໆ ແຮງໜາວນີ້ ໂອ້ຍ ພີ່ນ້ອງເອີຍ ຄຶດງໍແລ້ວຊິລົງເລີຍ. ບໍ່ເຫັນ ເປັນແນວໃດ? ບໍ່ເພິ່ງວ່າຕີນມອງ. ແຫ້ງນີ້. ກູແລ້ວ. ໂອ້ຍ ພີ່ນ້ອງເອີຍ ບໍ່ໄຫວນຳອາກາດໜາວອີ່ຫຼີມື້ນີ້ ເທິງລົມ ຍັງໄປລົງນ້ຳຢູ່. ໂອ້ ແດດບົດ ແດດບົດເດ້ ບໍ່ມີວີ່ແວວເລີຍບໍ? ຫິວນັ້ນ. ໂອ້ຍ ລົມນີ້ໄດ້ເລື່ອງ ແຮງໜາວແຮງຕື່ມ ພີ່ນ້ອງເອີຍ. ນ້ຳມັນແຫ້ງບໍ່ໄດ້ ຕີນມອງເພີງເບິດ ພີ່ນ້ອງເອີຍ. ໂອ້ຍ ລົມນີ້ກໍໄດ້ເລື່ອງເລີຍ ແຮງໜາວແຮງຕື່ມ. ບໍ່ໂຊກບໍ່ໝານ ແຖມອາກາດກະໜາວເນາະ ບໍ່ໄຫວ ລົງຫ້ວຍລົງຮ່ອງແນວນີ້ ບໍ່ຖືກພໍໂຕເລີຍບໍ? ຊິໄດ້ຫຍັງກິນແລງກິນເພນແນວນີ້ພີ່ນ້ອງເອີຍ. ໂອ້ ດອກນີ້ງາມ ມີແຕ່ດອກຍາມນີ້ ໃບຫຼົ່ນເບິດພີ່ນ້ອງ ງາມ ປູກນີ້ກະ. າມໜາວຈົນດັງໄຟຜິງແດດ. ວ່າຊິໄດ້ປູໄດ້ປາ ພໍໄດ້ກິນກໍມິດຈີເລີຍພີ່ນ້ອງເອີຍ ໜາວຫຼາຍ. ເບິ່ງວິວນຳກາງໄຮ່ກາງນານີ້ ຍາມແລ້ງໆ ລົມພັດເຢັນໆ ພີ່ນ້ອງເອີຍ. ມີແຕ່ປ່າໄຜ່ຮອບໄຮ່ຮອບນາເລີຍ. ບໍ່ມີພໍໂຕ. ຍັງໜາວຫົວ. ໜາວ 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 ພີ່ນ້ອງເອີຍ ຄືຊິໄປຕໍ່ບໍ່ໄດ້ລະ ລົງຫ້ວຍນີ້ຍອມລະ ໜາວແຮງ. ພິງແດດຍັງບໍ່ແລ້ວພີ່ນ້ອງເອີຍ ດັງໄຟຕໍ່ອີກ ຄວາມໜາວ ລົງຫ້ວຍນີ້ບໍ່ໄຫວລະ ຊ່ວງນີ້ ຖ້າແດດຮ້ອນໆ ພຸ້ນແຫຼະ ຊິໄດ້ມາຫາຕໍ່. ເບິ່ງແຄມໄຮ່ແຄມນາກໍເຈື່ອນເບິດ ມີແຕ່ຄວາຍທ່ຽວ. ແຕ່ກ່ອນເປັນຮ່ອງນ້ອຍໆ ເອງເດ້ພີ່ນ້ອງ ນີ້ເບິ່ງ ເຈື່ອນໄປເຈື່ອນໄປ ຄວາຍທ່ຽວແຮ່ງເຈື່ອນຕື່ມ ນາແຮ່ງນ້ອຍກໍແຮ່ງເບິດໄປເບິດໄປ. ເລີ່ມຫິວເຂົ້າແລ້ວ ບໍ່ມີຫຍັງກິນແລ້ວ ຫາປາກໍບໍ່ໄດ້ປາ. ຊິຫາຫຍັງບາດນີ້ເວີຍ. ໜາວບໍ່? ໂອ້ ບາດນີ້ແດດເຫຼືອງເລີຍບາດນີ້. ໃສ່ໝໍ້ກໍບໍ່ໄດ້ປາເອີຍ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິຈົບເທົ່ານີ້ແຫຼະພີ່ນ້ອງເອີຍ. ຫາປາກໍບໍ່ໄດ້ປາ ໜາວຫຼາຍ ມຸດນ້ຳບໍ່ໄຫວ.